ສະບາຍດີທຸກຄົນ ຕັດເຟືອງກຽມເຮັດກອງເຂົ້າມື້ອື່ນນີ້ທຸກຄົນນີ້ ກາງທົ່ງກາງນາເນາະ. ເອົາ ອິດເມື່ອຍເໜື່ອຍແກ່ນ ເສຍເວລາ 2-3 ນາທີ ສ້າງບັນຍາກາດກັບພີ່ກັບນ້ອງ. ມີກ້ອນເຊືອນມາຝາກ ກ້ອນເຊືອນແຜ່ນດິນໄຫວຄືນນີ້ເນາະ ວັນທີ 12 ເດືອນ 11 2025 ເວລາ 11 ໂມງກັບ 27 ນາທີ ຕອນກາງຄືນເນາະ. ເອົາມາຟັງນຳກັນ. ຫຼາຍປີຜ່ານມາ ໄດ້ຍິນແຕ່ຄົນເວົ້າ ເຫັນຕໍ່ຂ່າວຄາວ ຢູ່ປະເທດລາວເຮົາບໍ່ເຄີຍມີແຜ່ນດິນໄຫວ ພູໄຟລະເບີດ ແຕ່ປີ 2025 ນີ້ ມັນມາເກີດຢູ່ທີ່ເມືອງວຽງໄຊ ແຂວງຫົວພັນ. ນອນຫຼັບນອນຝັນ ຫຼັງເຮືອນຍໍສັ່ນ ພລາດລຸກນອນ ລໍເປັນກາງເກີ ກໍກາຍວ່າເຟີ້. ຄັນແມ່ນຄົນເຮັດເຮີ ຊິປັດເຮີເຮັດຂວັນ ອັນນີ້ຊິຜ່າດິນເຮັດເຮີ ຈັກເຮັດແນວເລີ. ສຽງເດືອເຈີ ສັ່ນເຮງສັ່ນແຮງ ຝີເຮືອນລໍຕວງ. ພີ່ນ້ອງເຮົາຕອນນີ້ກໍເປັນຫ່ວງ ຢ້ານມີຜົນເສຍຫາຍ ປ້ອມແຊັດ ທັງແອັບ ທັງລາຍ ຖາມກັນຫື່ນໆ. ຫຼາຍຜົວເມຍນອນແລະຕື່ນ ກໍຍັງໄລ່ເບຍກາງຄືນ. ແຜ່ນດິນໄຫວເທື່ອນີ້ ບໍ່ມີຂ່າວຜົນເສຍຫາຍຫຼວງຫຼາຍ ຄືໄຟນ້ຳຖ້ວມ ຖ້ວມໄຮ່ຖ້ວມນາ ແຕ່ກໍຂໍນຳຟ້ານຳດິນ ເຮີໄຫວຕໍ່ເທື່ອດຽວ ຢ່າມີເທື່ອໜ້າເນື້ອເນີ.